ປັດຈຸບັນນີ້ມີການຢ່າຮ້າງຫຼາຍເນາະ ທັງພາຍໃນ ແລະ ຕ່າງປະເທດ ໂດຍສະເພາະແມ່ນເພດຍິງເນາະ ທີ່ຄອບຄົວມີຢູ່ມີກິນເນາະ ມີເກືອບຄົບທຸກຢ່າງແລ້ວ. ໃນນັ້ນ ສິ່ງທີ່ໜ້າສົນໃຈແມ່ນ ການຢ່າຮ້າງປະມານ 80 ເຖິງ 90 ເປີເຊັນຂອງຄູ່ຜົວເມຍ ແມ່ນເພດຍິງເປັນຜູ້ສະເໜີຢ່າຮ້າງເອງເນາະ ໂດຍບໍ່ແມ່ນເພດຊາຍ. ຕາມສະຖິຕິໄດ້ຊີ້ບອກວ່າ ເພດຍິງເນາະ ທີ່ວ່າຄອບຄົວມີທຸກສິ່ງທຸກຢ່າງແລ້ວເນາະ ແລ້ວຢາກໄປຫາປະສົບການໃໝ່ໆເນາະ ຫຼືວ່າຢາກໄປອອກກຳລັງກາຍບໍ ຢາກໄປມີຄູຝຶກອັນຕີກອບບໍ ຈັ່ງຊີ້ ໂດຍສະເພາະແມ່ນການໄປຫຼິ້ນກິລາຟິດເນັດບໍ ຈັ່ງຊີ້ເນາະ ທີ່ມີຄູຝຶກເນາະ ເປັນຜູ້ຊາຍທີ່ມີອາຍຸຕ່ຳກວ່າຕົນເອງເນາະ. ແລ້ວເຂົາເຈົ້າຈະມີພຶດຕິກຳທີ່ວ່າ ຜູ້ຊາຍໃນເຮືອນຈະເປັນຂອງຕາຍໆເນາະ ຈະບໍ່ແຊັດບໍ່ລົມນຳ ເຂົາຈະແຊັດລົມກັບຄູຝຶກເນາະ ຫຼືວ່າຄົນທີ່ວ່າບໍລິການຢູ່ພາຍນອກ. ເຂົາຈະແຊັດບອກກັນຈົນຮອດເວລາເຂົ້າຫ້ອງນ້ຳເນາະ ຜົວຕົວເອງບໍ່ຮູ້. ສຸດທ້າຍກໍໄປຢ່າຮ້າງກັບຜູ້ຊາຍ. ເມື່ອຢ່າຮ້າງໄປແຕ່ງກັບເຂົາເຈົ້າເນາະ ເຂົາເຈົ້າກໍບໍ່ມີຫຍັງ ເພາະວ່າເຂົາເຈົ້າມັກກິນຂອງຟຣີຢູ່ແລ້ວ ເຂົາເຈົ້າບໍ່ມີຄວາມສາມາດຢູ່ແລ້ວ. ໃຫ້ຈື່ໄວ້ວ່າຜູ້ຍິງໂຊກດີທີ່ສຸດຄືຜູ້ຍິງໄດ້ຜົວທີ່ດີ.